ຢູ່ຈັກຄົນນີ້? ປະມານເຈັດແປດຄົນ. ເຈັດແປດຄົນ. ໂດຍ. ແຕ່ກ່ອນນ້ອງກໍຢູ່ນີ້ບໍ່? ໂດຍ. ເອົາ ນ້ອງດາວເນາະ ຍິນດີໄດ້ຮູ້ຈັກ. ອ້າຍຊື່ຕຽງຄຳ. ໂດຍ. ຈາກເຟສບຸກ ຕຽງຄຳນາກາຍ ເຄີຍໄດ້ຍິນບໍ່? ເຄີຍໄດ້ຍິນ. ຫຶ ແທ້? ໂດຍ ເຄີຍ ແມ່ນອ້າຍທີ່ມັກສອບຖາມຄົນແຖວບ້ານບໍ່? ແມ່ນໆ. ໂດຍ ເຄີຍ. ສະບາຍດີ ມາແຕ່ຊິໄດອັນນີ້? ມາແຕ່ຫາກິນບໍ່? ມາແຕ່ຫາກິນ ຊ່ອນຫ ອຍ. ໄປຊ່ອນຫອຍ. ຍັງໄກບໍ່ ຈະຮອດບ້ານນີ້? ກໍບໍ່ໄກ ໄກບໍ່? ຄັນໄກແລ້ວຂຶ້ນກະບະລົດຊະດອກ. ບໍ່ຂຶ້ນ ຈະໄດ້ຫອຍ ມາໃຫ້ເຮົາເບິ່ງ. ເອົາຊິໃຫ້ຖ່າຍບໍ່? ຖ່າຍ ນ້ອງຫຼ້າເບິ່ງໜ້າແດ່. ຊື່ແນວໃດ? ວາດ. ບໍ່? ໂອ້ ເຮັດຫຍັງ ຍັງຮຽນຢູ່ບໍ່? ໂດຍ. ໂອ້ ເອົາເດີ ຜູ້ສາວເດີ ສາວມາງານນີ້ ຫາອາຍອີກບັດນີ້ຮະ. ສາວບ້ານຂະຍຸສະອາງເດີ. ຈັກປີແລ້ວຫາ ເບິ່ງຫາ ຈັກປີ? 11. 11 ບໍ່? ໂອ້ ເຈົ້າຂອງເຮືອນນີ້ຢູ່ຊິເດີຍ. ເປັນຕາຮັກຕາແພງກັນນະ. ເຈົ້າຂອງເຮືອນ. ເຈົ້າໄປວຽກອັນນັ້ນນະ ນະບ້ານ ຍັງເຂົ້າໄປທາງນະ. ເຂົາເຮັດ ວ່າຊິເຮັດຂົວຂ້າມນ້ຳຫຍັງກໍນະ. ນ້ຳອັນນັ້ນບໍ່? ຂົວໄມ້ບໍ່? ເຂົ້າບ້ານໄປທາງບ້ານເຈົ້າ ເຂົາຮ້ອງເພງເຂົາດັງ. ສາວນາຮີຫວາ? ເຈົ້າວ່າກຳລັງເຮັດ ຊິເຮັດຂົວວ່າ ຍົກຂວາ ຍົກອັນນັ້ນນະ ຍົກຂວາ ປາກພະນັງບໍ່? ບໍ່ ກາຍປາກພະນັງໄປອີກ. ເບິ່ງພີ່ນ້ອງ ອອກນຳບ່າວຕຽງຄຳເຫັນເບິດເດີ. ເດ້ ນ້ຳເຊບັ້ງໄຟ ຢູ່ທາງຫຼັງບ້ານ. ເດັກນ້ອຍເພິ່ນມາອາບນ້ຳ ມາອາບນ້ຳເວີຍ. ໂອ້ yes ມີ yes ອີກ. ໂອ້ ເບິ່ງເຮືອເພິ່ນ. ຂ້ອຍມາເບິ່ງນ້ຳຊື່ໆ. ອັນນັ້ນມັນຫຍັງຫັ້ນນະ? ໄດເນາະ ໄດເນາະ ໄດ. ໄດເຂົາເຈົ້າໂປ້ມຂຶ້ນ ອັນ ຫົດສວນແມ່ນບໍ່? ເຮົາປຸກເຮືອນນີ້ ເຮົາມາເອົາບໍ່ແຮ່ຊາຍພວກນີ້? ແມ່ນແລ້ວ. ໂອ້ ເພິ່ນມາເອົາຢູ່ນີ້ ບໍ່ໄດ້ຊື້ເນາະ. ເອົາຢູ່ນີ້ ຜູ້ຊື້ ຜູ້ມີເງິນມາຊື້ ຜູ້ບໍ່ມີກໍລົງມາເອົາຢູ່ນີ້ເນາະ ມາຂົນເອົາ. ນ້ຳເຊບັ້ງໄຟພີ່ນ້ອງເອີຍ ກໍມີຜົນປະໂຫຍດຫຼາຍເດ້. ໜຶ່ງ ກໍຄືເປັນບ່ອນທຳມາຫາກິນ ຫາປູຫາປາ. ສອງ ກໍແມ່ນໃຊ້ນ້ຳເຫຼົ່ານີ້ນີ້ໄວ້ຫົດຮົ້ວຫົດສວນ ຫົດຜັກ ເພິ່ນວ່າ. ແລ້ວກໍເປັນບ່ອນ ເອີ້ນວ່າຄົມມະນາຄົມ ການໄປການມາ. ແລ້ວກໍອີກຢ່າງໜຶ່ງທີ່ຊາວບ້ານໄດ້ຊົມໃຊ້ກໍຄືພວກຫີນພວກຊາຍ. ທ່ານ ບ້ານໃດທີ່ຢູ່ໃກ້ພວກຫາດນີ້ ເຂົາເຈົ້າກໍຊິລົງມາເອົາຂີ້ຫີນພວກນີ້ແຫຼະ ເມືອເຮັດເຮືອນ ເມືອກໍ່ເຮືອນເພິ່ນ ກໍບໍ່ໄດ້ຊື້ເນາະ ມາຕັກເອົາເລີຍ. ຕັກເອົາເລີຍ. ເປັນຫຍັງຈຶ່ງບໍ່ໄດ້ເຂົ້າ ປ.1 ເປັນຫຍັງ? ບໍ່ຢາກເຂົ້າ ຫຼືວ່າຢູ່ໃສ ເຮືອນລູກຢູ່ໃສ? ຢູ່ພາກພຸ້ນຫວາ? ຈັກປີແລ້ວຕອນນີ້? 10 ປີ 10 ປີລະ. ຄັນມີຄົນໃຫ້ເຂົ້າ ເຂົ້າບໍ່? ເຂົ້າ. ເອົາ ແລ້ວເປັນຫຍັງຈັ່ງບໍ່ເຂົ້າ? ພໍ່ແມ່ເດ? ພໍ່ແມ່ຢູ່ໃສ? ຢູ່ຟາກນັ້ນ. ມີອ້າຍນ້ອງຈັກຄົນລູກ? ມີອ້າຍນ້ອງຈັກຄົນ? ບໍ່ຮູ້. ເອົາ ເອື້ອຍນ້ອງມີ ເອື້ອຍເຈົ້າມີບໍ່? ມີຈັກຄົນ? ສອງ. ສອງ. ນ້ອງເຈົ້າເດ? ຜູ້ໜຶ່ງ. ນ້ອງຜູ້ໜຶ່ງ ເປັນສີ່ຄົນ. ພໍ່ແມ່ເດ? ພໍ່ແມ່ເດ? ແມ່ຄົນໜຶ່ງ ພໍ່ຄົນໜຶ່ງ. ຢູ່ຟາກເບື້ອງນັ້ນ ເຮືອນນະ ເຮືອນຫຼັງໃຫຍ່ບໍ່? ໃຫຍ່ຢູ່. ຄືບໍ່ເຂົ້າຊັ້ນນະໂຮງຮຽນ? ເອົາ ຂອບໃຈ. ຊື່ຫຍັງລູກ? ຊື່ຂຽວ. ຮະ? ຊື່ຂຽວ. ຂຽວ. ເອົາ ໄປ ໄປ ໄປ. ງົງ ບ່າວຕຽງງົງ. ເອົາ ດຽວໄປທາງນີ້. ເອົາ ປົບເບິດລະ. ໄປໃສບໍ່ປົບເບິດລະ? ຮະ? ໃສບໍ່ປົບເບິດລະ? ເອ ບາດນີ້ ຫັ້ນ ແຕ່ກີ້ເດັກນ້ອຍເຕັມຢູ່ເດ້ພີ່ນ້ອງ ຢູ່ຈຸດນີ້ນະ. ເຮັດໃຫ້ວ່າປົບເບິດແລ້ວ. ຮະ ເອົາ ບໍ່ເອົາຂະໜົມນະ? ເອົານີ້ ປ້າ ຕັ້ງໃຈເອົາຂະໜົມມາໃຫ້ ພັດປົບເບິດເລີຍ. ມາໄວ ມາໄວ ເອົານີ້ລູກ ເອົາ ໄວໆ ລົງມາເອົາ ລົງມາເອົາ. ໜູລີນະເດ ໄວໄດ໋ ມັນເບິດເດນີ້. ຍັງຈັກຄົນຫະ? ຮະ? ຈັກຄົນລູກ? ມີຈັກຄົນ? ຮະ? ສີ່ຄົນ. ນີ້ ໄປອາບນ້ຳມາບໍ່ລະ? ມາໄດ້ໄໝ ມາເອົານີ້ ເອົານີ້. ບອກນ້ອງລົງມາເອົາໄວ້ ມາເອົາຂະໜົມໄວ້ ບອກນ້ອງມາເອົາຂະໜົມໄວ້. ມາໄວ້ລູກເອີຍ ເອົານີ້ມາເອົານີ້ໄວ້. ເຂົາເຈົ້າຢ້ານ. ເອົາຕາງໜ້າມາເອົາກໍໄດ້ ເອົາຜູ້ດຽວມາເອົາກໍໄດ້. ມາລູກມາ ເອົາ ເອົາໄປປັ່ນດຽວ. ຢ້ານຫຍັງ? ເອົາ ເອົາເປັນບໍ່? ທຸເອົາເປັນບໍ່? ອັນນີ້ລູກ ເອົາ ທຸເອົາເປັນບໍ່? ເປັນບໍ່? ເອົາ ໄປ ໄປປັ່ນດຽວ. ໂອ້ຍ ຢ້ານ ຫັ້ນ. ໂດຍ ໂດຍ ໂດຍ. ອ້າຍຕຽງຄຳນາກາຍເດີ ຢູ່ໃນເຟສບຸກເດີ ອ້າຍຕຽງຄຳນາກາຍເດີ. ເດຊາ ກໍໄດ້ກິນຂະໜົມແຫຼະ. ປົບ ຫາ ເກືອບບໍ່ໄດ້ກິນຂະໜົມ. ໄປ ດຽວບ່າວຕຽງພາລົງໄປເບິ່ງນ້ຳເຊບັ້ງໄຟເນາະ ຢູ່ບ້ານຫາດຊອນເນາະ. ຈຸດນີ້ຈະເປັນບ້ານຫາດຊອນ ບ້ານຫາດຊອນ. ແມ່ນປີເຕີອັນນີ້ ກໍເປັນໝົກ ໝົກຊີ້ນໃຫ້ຫຼານ. ຢູ່ໃສຫຼານເຈົ້າ? ອັນນີ້ເຮືອນຫຼັງນີ້ເຫາະ? ຖ້າເຈົ້າລະຢູ່ຟາກນັ້ນ. ຄົວເພິ່ນເຮັດແລ້ວບໍ່ນີ້? ເຮັດແລ້ວ. ເພິ່ນເຮັດຄູ່ປີເນາະ. ໄປເບິ່ງຄົວ. ນີ້ ຂົວຂ້າມນ້ຳເຊ ບ້ານຫາດຊອນ ເພິ່ນເຮັດຄູ່ປີເລີຍເດ້. ຈຸດນີ້ເພິ່ນກໍເຮັດຂົວໄມ້ໄຜ່ຄູ່ປີ ຢູ່ຈຸດນີ້ນະ. ແລ້ວອັນນ່າ ຊາວບ້ານຟາກເບື້ອງນັ້ນນະ ເຂົາເຈົ້າກໍລົງມາອາບນ້ຳຢູ່ຈຸດນີ້ລະ. ໂອ້ ເພິ່ນເຮັດບ່ອນໂຕນນ້ຳ ເຫັນບໍ່? ນີ້ ບ່ອນຕົ້ນໄມ້ນີ້ ເພິ່ນເຮັດບ່ອນໂຕນນ້ຳ. ນີ້ຄືຂົວຂ້າມໄປຍັງບ້ານຫາດຊອນເກົ່າເນາະ ຍັງມີຢູ່ຈຸດນັ້ນ ບ້ານຫາດຊອນ. ເຂົາເຈົ້າຍັງຢູ່ຟາກນັ້ນ ແຕ່ຈຳນວນໜຶ່ງເຂົາເຈົ້າກໍຍ້າຍອອກມາ. ເຂົາເຈົ້າກໍແປງຄູ່ປີເນາະ ເພື່ອໃຫ້ລົດຈັກຂ້າມໄດ້. ເວລາທີ່ເຂົາເຈົ້າເຜົາຖ່ານນະ ຢູ່ຟາກນັ້ນເຂົາເຈົ້າເຜົາຖ່ານຂາຍເດ້ ແລ້ວເຂົາເຈົ້າກໍຊິຂົນຂ້າມ ແບກຂ້າມອັນຂົວນີ້ລະພີ່ນ້ອງ. ນີ້ຄືບ້ານຫາດຊອນ ເມືອງຍົມມະລາດ ແຂວງຄຳມ່ວນ. ໄປ ດຽວເຮົາຍ່າງຂ້າມໄປເບິ່ງໜ້ອຍໜຶ່ງ. ເປັນຂົວໄມ້ ຂົວໄມ້ໄຜ່ ແຕ່ວ່າເຂົາເຈົ້າເອົາໄມ້ອັນ ເຂົາເຈົ້າຊິບໍ່ສານກະແຕະຄືບ້ານນາຮີເນາະ ເຂົາເຈົ້າຊິເອົາໄມ້ແປ້ນເລີຍ. ເອົາໄມ້ແປ້ນມາໃສ່ເລີຍ. ເດັກນ້ອຍເພິ່ນມາອາບນ້ຳ. ເພິ່ນເຮັດຄູ່ປີເດ້. ໜາວແລ້ວຕອນນີ້ ອາບນ້ຳ ອາບນ້ຳ ອາບນ້ຳເຊບັ້ງໄຟ. ເອົາ ພາແວະເບິ່ງຈັກໜ້ອຍໜຶ່ງ ກ່ອນທີ່ຈະເດີນທາງກັບນີ້ພີ່ນ້ອງ. ຂົວຂ້າມເພິ່ນກໍເຮັດ ເພາະວ່າຈຸດນີ້ມັນເປັນບ່ອນທີ່ແຄບ ບ່ອນທີ່ແຄບໂຮມເນາະ ເພິ່ນກໍເລີຍເລືອກເຮັດຢູ່ຈຸດນີ້. ເຈົ້າກໍມາອາບນ້ຳຫວາ? ຮະ? ເອົາມາຫຍັງຊັ້ນ? ພາກຄວາມພາກພຸ້ນ ບ້ານຢູ່ພາກນັ້ນ ບ້ານຢູ່ຝັ່ງນີ້. ຫັ້ນ ແຕ່ເຈົ້າກໍມາເຮັດບໍ່ຂົວຊ່ອຍເພິ່ນ? ຮະ? ຄືບໍ່ມາເຮັດຊະ? ເບິ່ງນີ້ ເຈົ້າກໍໄຕ່ມາ ໄປມາຫາສູ່ກັນຢູ່ຕະຫຼອດເນາະ. ບ້ານຫາດຊອນ ຖືວ່າເປັນບ້ານທີ່ມີວິວສວຍງາມ ແລ້ວກໍເກົ່າແກ່ຫຼາຍສົມຄວນ. ນີ້ສອງເອື້ອຍນ້ອງມາ ມາອາບຄູ່ມື້ບໍ່ລູກ? ຮະ? ໜາວບໍ່? ໜາວຫຼາຍເນາະ. ນີ້ ເອົາກະຕ່າສະບູ. ເອົາ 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 ສອງນ້ອງອາບນ້ຳວ່າຫັ້ນນະ. ເອົາ ໃຫ້ນ້ອງໆເພິ່ນອາບຊະ ໄປ. ເອົາບັນຍາກາດໃຫ້ພີ່ນ້ອງໄດ້ເບິ່ງຢູ່ຈຸດນີ້ໜ້ອຍໜຶ່ງເນາະ ກ່ອນທີ່ເຮົາຈະເດີນທາງກັບນີ້ພີ່ນ້ອງ. ບັນຍາກາດດີໆເດ້ ຂົວໄມ້ແຫ່ງນີ້ກໍຄັກສົມຄວນເລີຍ. ບັນຍາກາດດີແຮງ. ຟັງສຽງນ້ຳມັນໄຫຼຄັກຂະໜາດເລີຍ. ເອົາ ກໍຂໍຂອບໃຈ FC ເບິດສູ່ຄົນເນາະ ທີ່ຕິດຕາມຮັບຊົມລາຍການຂອງບ່າວຕາຄຳ ໂດຍສະເພາະແມ່ນຝາກນຳບ້ານແຫ່ງນີ້ແຫຼະພີ່ນ້ອງເອີຍ. ທ່ານໃດທີ່ໄດ້ກາຍມາທາງນີ້ກະມາແວະມາຖ່າຍຮູບໄດ້ເນາະ ມາຣີວິວໄດ້. ທີ່ຈິງບ້ານເກົ່າແກ່ແທ້ໃດ໋ ຟາກນັ້ນນີ້ເປັນບ້ານທີ່ເກົ່າແກ່ອີກໝູ່ບ້ານໜຶ່ງທີ່ຢູ່ບ້ານດຽວເລີຍເນາະ. ເຊິ່ງໃນແຕ່ລະປີເຂົາເຈົ້າກະຮອດຍາມແລ້ງແລ້ວ ເຂົາເຈົ້າກະຊິພາກັນມາເຮັດຂົວນ້ອຍໆ ຂ້າມໄປເພື່ອລຳລຽງສິນຄ້າຂອງເຂົາເຈົ້າເນາະ. ແຕ່ລະປີນີ້ເຂົາເຈົ້າເຜົາຖ່ານ ແລ້ວກໍເອົາອອກມາຂາຍ. ຢູ່ຟາກເບື້ອງນັ້ນນີ້ມີໄຮ່ມີນາຄົບເລີຍ. ຝາກນຳເນາະພີ່ນ້ອງເນາະ. ຜູ້ໃດມາແລ້ວໄດ້ກິນ. ເອົາລູກ ເອົາ ທຸເອົາລູກ. ຂອບໃຈ. ເກັ່ງຫຼາຍ. ມາ ຜູ້ໃດຢາກລະມາ ມາເດີ ມາໄດ໋ ມາໄດ໋. ເອົາ ເກັ່ງຫຼາຍ. ເອົາ ຜູ້ນີ້ກ່ອນ ເກັ່ງຫຼາຍ. ເອົາ ຄົນຫຼໍ່ ວ້າຍ ຂອບໃຈກ່ອນແມ່ເຮີ້ຍ. ປ້າ ໝໍນີ້ ຂອບໃຈກ່ອນແມ່. ໂອ້ ບໍ່ ເຮົາສະຄຽດແລ້ວນີ້ເຊີ ນົບກ່ອນແຫຼະ ຂອບໃຈກະ. ຜູ້ໃຫຍ່ເອົາໃຫ້ລະເຮັດເດີລູກເດີ ຈັ່ງເປັນຄົນຕາຮັກຕາແພງເດີ. ນີ້ ໂອ້ ເວົ້າແລ້ວຈັບແລ້ວຢາກໄປເລີຍ ບໍ່ໄດ້ໃດ໋. ສອນເດັກນ້ອຍນຳ ບາງເທື່ອເຂົາເຈົ້າກໍເຂີນອາຍພີ່ນ້ອງ. ບໍ່ແມ່ນວ່າເຂົາເຈົ້ານົບບໍ່ເປັນດອກ ເຂົາເຈົ້າອາຍ ບາງເທື່ອກໍໄດ້ ເຂີນອາຍ ແລ້ວກໍແບບພັດມີກ້ອງນຳຫັ້ນນາ ປະມານນັ້ນເນາະ. ນີ້ ຮູ້ຈັກອ້າຍຕຽງຄຳບໍ່? ອີຫຍັງ? ອ້າຍຕຽງຄຳ. ບໍ່. ເອົ້າ ຄືບໍ່ຮູ້? ອ້າຍຕຽງຄຳມີຂະໜົມ ເອົາບໍ່? ເນາະ ເຈົ້າມີນ້ອງຈັກຄົນ? ມີນ້ອງທີຫ້າ. ມີລູກຈັກຄົນ? ຄືບໍ່ມີລູກ. ວ້າຍ ຢອກ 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 ເປັນຜູ້ສາວເນາະ. ຊື່ຫຍັງລະ? ຊື່ດາວ. ໂອ້ ນ້ອງເຈົ້າບໍ່ຫະ? ອັນນີ້ນ້ອງ ຕົວນີ້ອັນຫຼານ. ອ້າຍລົງໄປຢາຍຂະໜົມໄດ້ບໍ່? ໄດ້. ນ້ອງຢູ່ກັບອ້າຍໄດ໋ ອ້າຍຈັ່ງຢາຍເດີ. ໂອເຄບໍ່? ຢູ່. ແປັບໜຶ່ງ ແປັບໜຶ່ງ ຢູ່ນີ້ນະ ຢູ່ກັບຫຼານເຈົ້ານະ. ມາ ຢ່າປົບແມ່ເຮີ້ຍ ຢ່າປົບແມ່. ໂອ້ຍ ມັນມີເສດໜ້ອຍໜຶ່ງ. ນີ້ ອັນນີ້ນ້ອງຫຍັງເກາະ? ນ້ອງດາວ. ຮະ? ນ້ອງດາວ. ໂດຍ. ໃສເຮືອນເຈົ້າລະ? ຫຼັງນີ້? ໂດຍ. ມີຢູ່ຈັກຄົນນີ້? ປະມານເຈັດແປດຄົນ. ເຈັດແປດຄົນ. ໂດຍ. ແຕ່ກ່ອນນ້ອງກໍຢູ່ນີ້ບໍ່? ໂດຍ. ເອົາ ນ້ອງດາວເນາະ ຍິນດີໄດ້ຮູ້ຈັກ. ອ້າຍຊື່ຕຽງຄຳ. ໂດຍ. ຈາກເຟສບຸກ ຕຽງຄຳນາກາຍ ເຄີຍໄດ້ຍິນບໍ່? ເຄີຍໄດ້ຍິນ. ຫຶ ແທ້? ໂດຍ ເຄີຍ ແມ່ນອ້າຍທີ່ມັກສອບຖາມຄົນຢູ່ແຖວບ້ານບໍ່? ແມ່ນໆ. ໂດຍ ເຄີຍ. ເຊີນມາພີ້ກ່ອນ ໃຫ້ເຫັນເຮືອນນ້ອງກ່ອນໜ້ອຍໜຶ່ງ. ນີ້ ນ້ອງດາວ ຊື່ດາວເນາະ. ປົກກະຕິນ້ອງໄປຢູ່ໃສ? ຢູ່ບ້ານນີ້ຫວາ ຫຼືວ່າໄປເຮັດວຽກ? ຢູ່ບ້ານກະສ່ວນຫຼາຍຂຶ້ນວຽງ ເພາະວ່າຊິມາກໍ່ເຮືອນອີກ ເພາະວ່າເຮືອນນີ້ກະເອື້ອຍຊິມາຢູ່ນຳ. ເຮືອນຫຼັງນີ້ໄດ໋? ໂດຍ. ເອື້ອຍຂອງເຈົ້າ. ໂດຍ. ເພິ່ນແຕ່ງງານແລ້ວ. ໂດຍ. ແລ້ວຊິມາຢູ່ນີ້. ໂດຍ. ແລ້ວເຈົ້າກະຊິໄດ້ຍ້າຍອອກໄປຢູ່ບ່ອນອື່ນ? ຢູ່ນຳກັນ? ຢູ່ນຳກັນ ແຕ່ແບບເອື້ອຍມາກະບໍ່ມີບ່ອນຢູ່ແລ້ວ ມີແຕ່ໄປຫາເງິນມາຊ່ວຍແລ້ວ ຊິຕໍ່ເຮືອນອອກອີກ. ເຮັດເຮືອນໃໝ່. ໂດຍ. ຕໍ່ອອກອີກ. ໂດຍ. ເຈົ້າໄປເຮັດວຽກອີ່ຫຍັງລະ? ເຮັດວຽກແມ່ບ້ານ. ແມ່ບ້ານ. ໂດຍ. ຢູ່ໃສ? ຢູ່ວຽງ. ອໍ ຂຶ້ນໄປວຽງຈັນ. ຈັກປີລະຂຶ້ນໄປວຽງຈັນ? 14. ຂຶ້ນໄປຢູ່ພຸ້ນ 14 ປີ ຫຼືວ່າຕອນນີ້ອາຍຸ 14 ປີ? ຕອນນີ້ກະຊິເຂົ້າ 15 ປີແລ້ວ. ປີນີ້ 15 ປີເນາະ. ໂດຍ. ຈັກປີໄປຢູ່ພຸ້ນ? 14 ຂຶ້ນນຳເອື້ອຍ ເອື້ອຍພາຂຶ້ນ. ໄປແຕ່ນ້ອຍ? ໂດຍ. ປາດໂທ້ ໄປຢູ່ພຸ້ນ 14 ປີ ຄືບໍ່ວ່າວຽງຈັນ? ມາຢູ່ບ້ານກະໄດ້ປະມານຫຼາຍ ດົນເຕີບ. ດົນເຕີບ. ດົນເຕີບນີ້ຈັກເດືອນ? ປະມານ 7 ເດືອນ. 7 ເດືອນ. ອໍ ກະເລີຍ ອັນນີ້ເປັນບ້ານຫີນຂາວຫວາ? ໂດຍ. ບ້ານຫີນຂາວ ອ້າຍເຄີຍມາຢູ່ໃດ໋. ອ້າຍມີຄລິບຢູ່ບ້ານຫີນຂາວຢູ່ ແລ້ວກະບ້ານອີ່ຫຍັງເກາະ ມັນມີບ້ານໜຶ່ງເຂົ້າໄປຫັ້ນນະ. ບ້ານໜອງຂຽວ. ໜອງຂຽວ. ອ້າຍເຂົ້າມັກໄປແຈກຂະໜົມຢູ່ໜອງຂຽວ ກະໄປຖ່າຍຄລິບຢູ່ໜອງຂຽວ. ອໍ ຍິນດີໄດ້ຮູ້ຈັກເດີນ້ອງດາວເດີ. ໂດຍ. ຍັງຢູ່ບ້ານດົນບໍ່? ກະດົນ. ດົນເຕີບເນາະ. ໂດຍ. ຖ້າອ້າຍມີເວລາ ອ້າຍມາຫຼິ້ນ ບັດຊິຮັບອ້າຍຢູ່ບໍ່? ຈື່ໜ້າອ້າຍຢູ່ບໍ່? ຈື່. ຈື່ຢູ່ເນາະ. ໂດຍ. ຈາກເພຈຕຽງຄຳນາກາຍເດີ. ໂດຍ. ຈັ່ງໃດກະຝາກໄລ ຝາກແຊແດ່. ໝໍນັ້ນຄືບໍ່ນຸ່ງເຄື່ອງເລີຍ. ເອົາ ໂອເຄ ນ້ອງດາວ ສະບາຍດີ. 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 ມາແຕ່ຊິໄດອັນນີ້? ມາແຕ່ຫາກິນບໍ່? ມາແຕ່ຫາກິນ ຊ່ອນຫອຍ. ໄປຊ່ອນຫອຍ. ຍັງໄກບໍ່ ຈະຮອດບ້ານນີ້? ນີ້ເດ້. ກໍບໍ່ໄກນະ. ບໍ່ ຄັນໄກລະຂຶ້ນກະບະລົດຊະດອກ. ບໍ່ຂຶ້ນ ຈະໄດ້ຫອຍ ມາໃຫ້ເຮົາເບິ່ງ. ນີ້ເນາະ ເບິ່ງທາງພີ້ ຫອຍ. ໂອ້ ຄືກັນເບິດ. ຂອງແມ່ນີ້. ງ່າຍເນາະ ຫາໃນນີ້ຄູ່ມື້ເນາະ. ບໍ່ຊື້ ຊື້ເຜັດຊື້ເກືອ ບໍ່ໄດ້ຊື້ເຜັດຊື້ເກືອແນ່. ເບິ່ງດູ ອັນນີ້ກໍຟືນອີກ ເບິ່ງດູ ຟືນແນ່ໄດ໋ ນີ້ໄດ໋ ຄູ່ເບິ່ງແນ່. ອັນນີ້ ຍາຍນະ ກໍດີ ຍາຍ ປາດໂທ້ ຜູ້ສາວນ້ອຍນີ້ພັດແຮງເອົາຫຼາຍກວ່າໝູ່ເນາະ. ໄດ້ເຫາະຫອຍຫະ ເດຊາ. ເອົາ ຜູ້ສາວນ້ອຍກວ່າໝູ່ລະເລີຍໄດ້ເອົາຫຼາຍເນາະ. ເອົາ ຜູ້ສາວອີ່ຫຼີນີ້ເນາະ ອັນເດ. ບໍ່ມີລູກອີກ. ຜົວລາວຕາຍແຕ່ລູກລາວຍັງນ້ອຍໆ ຜູ້ບໍ່ໄດ້ເອົາຜົວອີກເລີຍ. ເປັນຫຍັງຈັ່ງບໍ່ເອົາແມ່? ບໍ່ມີຄົນເອົາແນ່ ມັນ ເອົາ ມັນໜັກ ມັນໜັກ ໄປ ໄປ ມັນໜັກແມ່ ມັນໜັກ. ຂອບໃຈເດີ. ໂດຍ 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 ເອົາ ປາດໂທ້ ເບິ່ງດູ ເຂົາເຈົ້າໄປຫາຢູ່ຫາກິນ ອີ່ແມ່ກໍໄດ້ ຈົນວ່າສ່ຳນີ້ລະໄດ໋ ເພິ່ນກໍຍັງໄປຢູ່ ບໍ່ໄດ້ຢ່າໄດ້ເຊົາ. ບໍ່ໄປເພາະບໍ່ໄດ້ກິນ ບໍ່ຕິລະ. ບ້ານໂພນແກ້ວແລ້ວລະເນາະ ເປ້ ສາມແມ່ລູກນີ້ກໍໄດ້. ໂທ້ ພີ່ນ້ອງເອີຍ ຊີວິດຂອງຄົນໃນຊົນນະບົດກະແບບຊີ້ແຫຼະ.